ສູ ອັນເຄສອັນໝອຍນ້ອຍຖືກຕີນະສູ ຄືມາໂຫດຮ້າຍເດ້ສູ ຟັງຄືແບບວ່າຕາມຂ່າວທຸກຂ່າວທີ່ວ່າລົງເນາະ ຄືກັນໝົດເລີຍ. ກໍຄືວ່າເດັກນ້ອຍໄປຫຼິ້ນເຮືອນດີ ໄປຫຼິ້ນເຮືອນດີ ແລ້ວຄູ່ກໍລະນີຈັບໄມ້ ຈະເປັນໄມ້ຫຍັງກໍຢ່າ ຄັນເດັກນ້ອຍຈັບໄດ້ ຈັບໄດ້ກໍຕ້ອງໄມ້ ບໍ່ແມ່ນໄມ້ໜັກຫຼາຍດອກ ແລ້ວປາຍໄມ້ຫັ້ນນະ ຈັບໄມ້ຈັ່ງຊີ້ ແລ້ວປາຍໄມ້ມີເຫຼັກຕະປູ ເຫຼັກຕະປູແລ້ວໄປຟາດ ຟາດໃສ່ຫົວນະ ຟາດໃສ່ຫົວແລ້ວ ເຫຼັກຕະປູເນາະ ຟາດໃສ່ຫົວ ເອົາໄມ້ຟາດຊື່ໆກໍຍັງຊິບໍ່ລອດແລ້ວ ຊ້ຳບໍ່ໜຳ ໄມ້ມີເຫຼັກຕະປູມາຟາດໃສ່ນີ້ ໂປະບາດໜຶ່ງ ເຮັດໃຫ້ເລືອດຄ້າງໃນສະໝອງ ແລ້ວສຸດທ້າຍກໍ ເອົາງ່າຍໆ ສະຫຼຸບກໍຄືວ່າຕາຍ. ຕາຍແລ້ວບັດນີ້ ນ້ອງຄົນນີ້ເນາະ ກໍຢູ່ນຳຜູ້ເຖົ້າ ຊິເອີ້ນວ່າແມ່ກໍແມ່ ຊິເອີ້ນວ່າແມ່ຕູ້ກໍຕູ້ ຊິເອີ້ນຫຍັງເອີ້ນຫຍັງກໍຢ່າ ສອງຄົນນີ້ຢູ່ນຳກັນ ແມ່ຕູ້ກັບຫຼານບໍ ຢູ່ນຳກັນ ຊິໃຊ້ຄຳສັບຫຍັງກໍຢ່າ ເພາະວ່າເພິ່ນຢູ່ນຳກັນສອງຄົນ ແລ້ວບໍ່ໄດ້ຮັບຄວາມເປັນທຳ ຄູ່ກໍລະນີຂອງເດັກນ້ອຍທີ່ວ່າ ເອີ້ນວ່າຜູ້ກໍ່ເຫດຊະ ເດັກນ້ອຍຜູ້ທີ່ກໍ່ເຫດຫັ້ນນະ ພໍ່ແມ່ກໍບ່າຍບອກບ່າຍບ່ຽງ ຊິໃຊ້ຄຳວ່າຫຍັງ ຊິໃຊ້ຄຳວ່າຫຍັງເກາະ ເດັກນ້ອຍມັນຫຍອກກັນ ບໍ່ໄດ້ຕັ້ງໃຈດອກ ປາດໂທ້ ເດັກນ້ອຍ 7-8 ປີ ໄວນີ້ເດີ ເປັນໄວທີ່ກຳລັງຮຽນຮູ້ ຮຽນຮູ້ປະຕິບັດຕາມ ເຈົ້າເຊື່ອບໍ່ ຂະໜາດໝາແມວນີ້ນະ ເຮົາລ້ຽງລູກເນາະ ລູກເຮົານີ້ນະ ໄປຈັບກົ້ນໝາແຮງ ໄປຫຍຸມແມວແຮງ ເຮົາຍັງບອກເລີຍ ຢ່າໄປຈັບນ້ອງແຮງລູກ ຈັກໜ່ອຍນ້ອງຂູດເດີ ນ້ອງເຈັບໃດ໋. ເຮົາລ້ຽງໝາລ້ຽງແມວ ເຮົາລ້ຽງລູກເນາະ ລູກເຮົານີ້ນະ ໄປອຸ້ມລູກໝານີ້ນະ ຮັດຄໍ ແບບຮັດຄໍ ຈັງວ່າມັນອຸ້ມເນາະ ເຮົາຍັງບອກ ຈະອຸ້ມນ້ອງຈັ່ງຊີ້ ສອນນ້ອງ ສອນໃຫ້ອຸ້ມໝາ ສອນໃຫ້ອຸ້ມແມວຫັ້ນນະ. ເຈົ້າຄິດວ່າເດັກນ້ອຍຄົນທີ່ວ່າຈັບໄມ້ມານະ ແລ້ວເອົາມາຟາດຫົວໝູ່ ເຈົ້າຄິດວ່າມັນຕ້ອງເກີດມາໃນສັງຄົມຈັ່ງໃດ? ຂ້ອຍຂໍຖາມຄຳດຽວກ່ອນ. ຂະໜາດເຮົານີ້ເນາະ ລ້ຽງລູກລ້ຽງຫຼານ ກູບໍ່ມີລູກ ແຕ່ກູເຄີຍລ້ຽງຫຼານ ແລະ ກູກໍເຫັນສັງຄົມທີ່ວ່າເຂົາລ້ຽງລູກໃນສັງຄົມດີໆນະ ພໍ່ແມ່ເຂົາສອນ ໂອະ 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 ເດັກນ້ອຍຍັງຮູ້ເລີຍວ່າ ໂອະ ໂອະ ແມ່ນເຈັບ ບໍ່ໃຫ້ເຮັດ. ຫຼືວ່າເອົາງ່າຍໆຊະ ເດັກນ້ອຍຈັບຖ້ວຍຮ້ອນມານີ້ ເຮົາບອກລູກວ່າ ຮ້ອນເດີ ຮ້ອນເດີ ເດັກນ້ອຍກໍ ເດັກນ້ອຍນະ ໄວ 7-8 ປີ ເປັນໄວທີ່ກຳລັງຮຽນຮູ້ ເປັນໄວທີ່ກຳລັງເວົ້າຕາມເຮັດຕາມ ຂ້ອຍເວົ້າຕາມຊື່ໂລດ. ເດັກນ້ອຍມັນເປັນເຈ້ຍຂາວ ເຈ້ຍຂາວຈັ່ງຊີ້ ເຈົ້າພິມຫຍັງໃສ່ມັນຮຽນແບບໝົດ. ສະແດງວ່າເດັກນ້ອຍກຸ່ມທີ່ກໍ່ເຫດຫັ້ນນະ ຕ້ອງເກີດມາໃນສັງຄົມຈັ່ງໃດ ຂ້ອຍຖາມກ່ອນ. ແລ້ວພໍ່ແມ່ໃຊ້ຄຳເວົ້າວ່າ ເດັກນ້ອຍມັນຊິຮູ້ຈັກຫຍັງ? ກໍຍ້ອນມັນບໍ່ຮູ້ຈັກຫຍັງແຫຼະ ເຈົ້າໄປປ້ອນຂໍ້ມູນຈັ່ງຊັ້ນ ເລື່ອງຈຶ່ງເກີດຂຶ້ນມື້ນີ້. ແລ້ວເຈົ້າລອງຄິດເບິ່ງເດີ ຄັນໃນມື້ນີ້ຫັ້ນນະ ຜູ້ທີ່ວ່ານອນເສຍຊີວິດເປັນລູກເຈົ້າ ເຈົ້າຊິເຮັດຈັ່ງໃດ? ລ້ຽງລູກແມ່ນຂອງງ່າຍໃນສັງຄົມປັດຈຸບັນນີ້ ສິ່ງຫຼໍ່ແຫຼມຫຼາກຫຼາຍຢ່າງ ບໍ່ແມ່ນສີກັນມ່ວນອອກມາມີລູກແລ້ວເອົາເຂົ້າປ້ອນປາກແລ້ວເອີ້ນມາລ້ຽງເດ້. ບໍ່ເຫັນບໍ່ພວກໃນເມືອງຫັ້ນນະ ມີແຕ່ເງິນ ມີແຕ່ແທັບເລັດ ມີແຕ່ໂທລະສັບ ລ້ຽງລູກມາແບບປາກກືກກໍມີ ເປັນອອທິສຕິກທຽມກໍມີ ບຶດບໍ່ຢາກ. ສີກັນໃຫ້ມ່ວນຫັ້ນສີໄດ້ ແຕ່ຄັນວ່າສີກັນອອກມາມີລູກກໍຕ້ອງຮັບຜິດຊອບ. ລ້ຽງຄົນບໍ່ແມ່ນລ້ຽງໝາລ້ຽງແມວເດີ. ກູລ້ຽງໝາ ໝາກູອີດຸກດິກນີ້ຍັງຮູ້ຈັກຄວາມເລີຍ. ນັ່ງແມ່ລູກ ຢືນແມ່ລູກ ຂຶ້ນລົດແມ່ລູກ ມັນຍັງຮູ້. ສະນັ້ນສູລ້ຽງລູກຫັ້ນ ສູລ້ຽງໃຫ້ເປັນ. ລ້ຽງບໍ່ເປັນແລ້ວຢ່າສີກັນ. ສີກໍສີກໍໃສ່ຖົງຢາງ ບໍ່ຕ້ອງເຮັດໝັນ. ກູຝາກມາຮອດແມ່ຫັ້ນເດີ. ອາສູ ລອດເຕີຣີ 55002215 ມັກຕົວໃດ ໃບດຽວສອງໃບ ເອົາມາ. ກັບພວກທີ່ມາວ່າ ສຸດທ້າຍກໍຂາຍເຄື່ອງ. ຄູ່ມື້ນີ້ກໍທຸກຄົນກໍທຳມາຫາກິນອອນລາຍຈ້າ. ກູກໍຢູ່ໄດ້ຍ້ອນຄ້າຍ້ອນຂາຍ.